ບາຍດີ FC ເນາະ ມື້ນີ້ມາກ້ານກົບເນາະ ຍິງບາດໜຶ່ງລະ ພຸ້ນ ບ່ອນໄຟເຮົາຮຽງພຸ້ນ ມາກັບ MC ໂຕນີ້ເນາະ ລົມເລັກເນາະ ຕັ້ງຢູ່ 10 MPa ທາງນີ້ເຮົາສູບມາ 2500 ເນາະ. ເຮົາຍິງຄືວ່າຖືກແລ້ວ ຈັກຊິຢູ່ບໍ່ຢູ່ ພຸ້ນເບື້ອງນຳພຸ້ນເນາະ ຢືມເຂົາເຈົ້າມາກ່ອນເນາະ ມື້ນີ້ ເຈົ້າຂອງວ່າຊິມາເອົາມື້ສວຍນີ້ບໍ່ທັນມາ ມາລອງກ້ານກົບເບິ່ງ ວ່າເດືອນແຈ້ງເນາະ ມື້ນີ້ເນາະ ແຈ້ງເດືອນ ເພາະວ່າມື້ນີ້ 14 ຄ່ຳ ມື້ອື່ນວັນສິນເນາະ ລອງເບິ່ງຊິຢູ່ບໍ່ ແຕ່ວ່າຟັງສຽງຖືກແລ້ວ ພຸ້ນ ຝາກເບິ່ງມັນເນາະ ຍັງອີກໂຕໜຶ່ງເນາະ ອີກໂຕໜຶ່ງ ຊິຍິງອີກບາດໜຶ່ງກ່ອນ ລອງຍິງອີກບາດໜຶ່ງກ່ອນເນາະ. ຖືກທັງສອງໂຕແລ້ວເນາະ ເບິ່ງມັນຊິຢູ່ບໍ່ ຢ້ານແຕ່ມັນໂດດລົງນ້ຳເນາະ ກົບນີ້ຄັນບໍ່ຖືກບ່ອນສຳຄັນ ມັນຈະໂດດລົງນ້ຳ ສອງບາດເນາະ ຈັກຊິແມ່ນກົບ ຫຼືວ່າຄັນຄາກເນາະ ໂຕເມື່ອກີ້ນີ້ ບໍ່ກ່ຽວເດືອນແຈ້ງເດືອນຫຍັງເນາະ ກົບນີ້ກ້ານໄດ້ທຸກຍາມ. ແຄມໜອງເຂົາເຈົ້າເນາະ. ປີນີ້ມາເທື່ອທີສອງເທົ່ານີ້ເນາະ ກາຍນີ້ມາຫຼາຍເທື່ອ ປີນີ້ບໍ່ຄ່ອຍໄດ້ມາ ເພາະວ່າບໍ່ທັນເດ້. ໂອ້ ປາເນາະ. ຢູ່ໃສເນາະ ຈື່ບ່ອນ ຍິງຢູ່ເບື້ອງນັ້ນ. ມັນຢູ່ແຖວໆນີ້ ໝານບໍ່ເນາະ? ປືນເຮົານີ້ບໍ່ພາດເນາະ. ບໍ່ເຫັນ. ໂອ້ ຢູ່ເນາະ ນີ້ ໜຶ່ງແຕ້ມເນາະ. ອີກໂຕໜຶ່ງ ໂຕໜຶ່ງຢູ່ແຖວໆ ຄືໃກ້ໆກັນນີ້ນະ ມັນຢູ່ພີ້ບໍ່? ສ່ວນຫຼາຍມັນຍິງແລ້ວມັນຢາກເສຍນະ ກົບມັນ ເພາະວ່າມັນແຄມນ້ຳ ມັນຍິງແລ້ວມັນໂດດ ກາຍລະ. ໂອ້ ຍັງຢູ່ໂຕດຽວເນາະ. ມັນໂຕດຽວນີ້ບໍ່ຈັກຍິງຊ້ຳ ແມ່ນໂຕດຽວນີ້ເລີຍເນາະ. ພໍຍິງແລ້ວມັນເຕັ້ນຂຶ້ນມາເທິງຊີ້ນະ ແມ່ນແຫຼະ ຊ້ຳໂຕເກົ່າ ມັນບໍ່ທັນຕາຍນະ ຊ້ຳ ກົບໂຕດຽວນະ ຄິດວ່າແມ່ນສອງໂຕ ກົບນ້ອຍ ຢູ່ດົນກໍບໍ່ໄດ້ ນ້ຳນີ້ມີປີງເນາະ ລົງປີງກັດມື້ນັ້ນມາ ເລືອດຍ້ອຍ ມັນກໍຖືກສອງບາດນະ ເຫັນບໍ່ ນີ້ ບາດທີແລກຖືກຫົວ ບາດທີສອງເຂົານີ້ ແຕ້ມໜຶ່ງແລ້ວເນາະ ຍິງສອງບາດ ກົບໂຕດຽວ. ມັນຍິງກັນອີກບາດໜຶ່ງ ຄືຊິບໍ່ຢູ່ໂຕນີ້ເນາະ ມັນຢູ່ກາງໜອງ ໂຕເອົາໃຫຍ່ເດ້ໂຕນີ້ເນາະ ແຕ່ວ່າຍິນສຽງດີ້ນຢູ່ ແຕ່ຢ້ານບໍ່ຢູ່ ມັນນ້ຳເອົາເລິກ. ເລີຍວັນນີ້ນະ ບໍ່ຢາກລົງ ມັນມີປິງໃນນ້ຳໜອງນີ້ເນາະ. ມື້ນັ້ນມາເຫັນຫຼາຍໂຕຢູ່ເນາະ ມື້ນີ້ເຫັນໂຕດຽວ ຍິງຢູ່ນີ້ເນາະ. ມີສຽງມັນດີ້ນຢູ່ ຢ້ານບໍ່ຢູ່ ຢ້ານມັນດິບລົງພື້ນ. ເບິ່ງ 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 ເບິ່ງຖືກນີ້ຖືກແລ້ວເນາະ ແຕ່ວ່າຢ້ານມັນຊິຊອກບໍ່ເຫັນ. ຄັນແມ່ນຕອນສວຍນີ້ຊອກໄດ້ເດ້. ເບິ່ງບ່ອນໃໝ່ກ່ອນ. ໂອ້ ຢູ່ເນາະ ນີ້ ເຮົາອ້ອມມາເບິ່ງທາງນີ້ເຫັນຢູ່. ເຫັນຢູ່ ລົງໄປເອົາ ຢ້ານມັນບໍ່ຕາຍ ຢ້ານມັນໄປແລ້ວບໍ່ຈັກເນາະ. ເຫັນໂຕຢູ່ເນາະ ເຈົ້າກິນເຫຼົ້າເນາະ ລົງໄປເອົາເບິ່ງກ່ອນ. ໂອ້ຍ ວ່າແລ້ວນະ ບັດຊິຈັບແລ້ວໂດດໜີຊ້ຳ ລົງປຽກລ້າ. ສົ່ງຂາສັ້ນມາ ລົງໄປປຽກ ຫາມັນຂຶ້ນມາເບິ່ງກ່ອນ. ຢັນໄປທາງພຸ້ນນະເນາະ. ໂອ້ຍ ມັນຍິງຊ້ຳລະດີລະ ເສຍ ໂຕບັກໃຫຍ່ເນາະ 3 ນິ້ວ. ຢັນໄປທາງນັ້ນພຸ້ນນະ. ໂອ້ຍ ຊິໄດ້ບໍ່ເນາະ? ມັນຖືກຫົວເນາະ ມັນບໍ່ຖືກຄັກ ມັນດາດ ດາດຫົວມັນ. ມັນຢູ່ມືຈັບແລ້ວມັນຢັນໜີປຶດເລີຍ. ໂອ້ຍ ຍິງຊ້ຳລະດີລະ ຢັນໄປທາງນັ້ນພຸ້ນ. ໄດ້ຍິນສຽງຮ້ອງຢູ່ຫ້ວຍພຸ້ນນະ. ໂອ້ຍ ແຕ່ຊິເຫັນມັນບາດນີ້. ສຽງກົບຮ້ອງຢູ່ຫ້ວຍ ມັນບໍ່ຂຶ້ນເນາະ. ໃຫ້ມັນຂຶ້ນມາຊິຊ້ຳ ລໍຖ້າມັນກ່ອນ. ມີເທິງພຸ້ນນະ ຕົວໜຶ່ງເນາະ ໄປຟັງ ແມວ ຈ້າ ນີ້ຕົວໜຶ່ງ ຕົວນັ້ນຕົວໜຶ່ງເນາະ ພຸ້ນອີກ ໂອ້ ສາມໂຕ ສາມໂຕເນາະ. ຊິລອງອີກຕົວໜຶ່ງ ສີ່ໂຕ ຍິງມັນກ່ອນເນາະ. ເອົາຍິງ 4 ບາດ 5 ບາດແລ້ວເນາະ ຍິງ ຢູ່ນີ້ບໍ່ທັນຍິງຊ້ຳ ມັນໂດດກ່ອນ ສອງໂຕໂດດ ຍິງຢູ່ເບື້ອງນັ້ນມັນໂດດລົງນ້ຳເບິດເນາະ 2 ບາດ. ມີໂຕຢູ່ຟາກເບື້ອງນັ້ນ ໜ້າຈະຢູ່ ມັນຢູ່ໃກ້ແຄມນ້ຳ ມັນຍິງມັນຢັນເນາະ ຖືກເບິດແລ້ວ ແຕ່ວ່າມັນຢັນລົງນ້ຳ. ເອົາ ຈະຈອບເບິ່ງອີກກ່ອນເນາະ ແລ້ວຈັ່ງຊິເລາະໄປເອົາ. ສ່ວນຫຼາຍມັນບໍ່ຄ່ອຍຈື່ບ່ອນເນາະ ຍິງເລີຍ ເວລາເຮົາຍິງເລີຍ ເວລາເຮົາໄປເອົານະ ມັນຢູ່ໄກເນາະ ຊອກມັນບໍ່ຈື່ ສ່ວນຫຼາຍມັນເສຍແນວນັ້ນເດ້. ຕົກລົງນີ້ຕົວໜຶ່ງເນາະ ຍິງຕົກລົງນ້ຳ ຢູ່ຫັ້ນກໍຕົກລົງນ້ຳຕົວໜຶ່ງ ສາມສີ່ໂຕນະ ເຮົາຍິງເອົານະ. ແຕ່ວ່າໂຕເບື້ອງນັ້ນຢູ່ແລ້ວ ແຕ່ວ່າຊິຈື່ບ່ອນບໍ່ເນາະ ຈະໄປຊອກເອົາ. ໄດ້ຕົວໜຶ່ງເນາະ ຢູ່ນີ້ ລືມກົດຖ່າຍກີ້ນີ້ ໂຕຊ້ຳໂຕເຮົາ ໂຕເຮົາຊິຈັບຫັ້ນນະເນາະ ແລ້ວມັນຢັນໜີ ໃຫຍ່ເຕີບ ຍິງຖືກຕາເບື້ອງໜຶ່ງ ແລ້ວມັນບໍ່ຮູ້ທາງໄປ ມາຊ້ຳເອົາອີກເນາະ. ຈັ່ງໃຫ້ເບິ່ງ ໂຕທີ່ວ່າເຮົາຍິງແລ້ວມັນຢັນລົງ ຢູ່ນີ້ກໍບໍ່ເຫັນຊ້ຳ ສອງໂຕເນາະ ມັນຍິງຢູ່ນີ້ ຢັນລົງນ້ຳ. ໄປເບິ່ງໂຕນັ້ນ ເບິ່ງຊິເຫັນບໍ່ ແຕ່ວ່າຢູ່ແລ້ວນີ້ ມັນຍິງ ຂດນີ້ມີໂຮງການປ້ອງຫຼາຍເດ້ເມື່ອຄືນ ຕ້ອງໄດ້ລະມັດລະວັງ. ໂອ້ ຊິເຫັນບໍ່ນໍ? ວ່າຢູ່ຍານເທິງພຸ້ນເດ ເຮົາຍິງ. ເບິ່ງກ່ອນ. ຊິເຫັນບໍ່ນໍ? ດຽວເຮົາສ່ອງມັນກ່ອນເນາະ ຈັ່ງຊິໃຫ້ເບິ່ງອີກ. ໄວ້ເວົ້າເນາະ ໃນຮູນີ້ມີງູກ້ານປ້ອງເນາະ ມີລູກມັນ ຕົວຕາຍແລ້ວນະ ມົດຈໍແລ້ວ ມົດຕອມຢູ່ຂ້າງໃນ. ມີແທ້ໆເນາະ ແຕ່ວ່າກົບນີ້ຍັງບໍ່ທັນເຫັນ. ຊອກແທ້ຊອກວ່າເນາະ ໃກ້ໆແຕ່ອັນບ່ອນຮູຕົວງູນີ້ເນາະ. ເຫັນໄດ້ສ່ວນຫຼາຍບໍ່ຈື່ເນາະ ເຂົ້ານີ້ເລີຍ. ເອົາມ້ຽນກ່ອນ. ກາງນ້ຳພຸ້ນເນາະ ຕົວນັ້ນເນາະ ອິບແລ້ວ ຍິງກໍເອົາບໍ່ໄດ້ເນາະ ໂຕດແລ້ວມັນບໍ່ທັນຂຶ້ນ. ຕ້ອງຈອບເອົາເນາະ ຈັ່ງໄດ້. ໂອ້ ເລາະໄປເລາະມາຍັງໄດ້ຍິງ. ໄປເບິ່ງໂຕເຮົາຍິງທີແລກເພິ່ນກ່ອນເນາະ. ຢູ່ນີ້ມີຫຼາຍໂຕເຕີບ ແຕ່ວ່າມັນໂຕດລົງນ້ຳໝົດແລ້ວ. ນ້ຳຝັ່ງນີ້ບໍ່ເຫັນຈັກໂຕ. ມັນບໍ່ໂຕດນີ້ມີເປີເຊັນເນາະ ຍິງນະ. ອັນນີ້ມັນຍິງແລ້ວມັນສ່ວນຫຼາຍມັນຢູ່ແຄມນ້ຳນີ້ ມັນຈະຢັນໜີ. ເຮົາຍິງຖືກເດ້ ແຕ່ວ່າມັນບໍ່ຢູ່ເນາະ. ຄັນເຮົາຊິຈັບນີ້ມັນຢັນ ເພາະວ່າມັນແຮງດີດ ມັນ ກົບມັນບໍ່ຄືໂຕອື່ນເນາະ. ຕາຍແລ້ວມັນກໍຍັງ ປະສາດມັນຍັງດີຢູ່ເນາະ. ເຂົາເຈົ້າຈັດງານວັນເກີດ ນີ້ ໂຕນັ້ນເນາະ. ໂອ້ ຂຶ້ນຢູ່ກາງນ້ຳ ຍິງມັນຊິເອົາໄດ້. ຢ່າມັນເນາະ ປະມັນເຂົ້າຝັ່ງກ່ອນ. ໃຫ້ເບິ່ງໂຕນັ້ນກ່ອນເນາະ. ເອົາມາໜອງນີ້ນະ ເຫັນອີກໂຕໜຶ່ງ ຍິງເຮັດ ທີ່ມັນໂຕນ້ອຍນະ ຢູ່ ຢັນເດີ ໂຕນີ້ເດີ ນີ້ນະ. ໂອ້ ຢັນແທ້ໆ ໂອ້ ເກືອບບໍ່ໄດ້. ໂອ້ ເຮັດເອົາແອ້ມັນບໍ່ໄດ້ນະ ໂຕນີ້ນະ. ມັນຢັນໄດ້ຢູ່ ໂຕນ້ອຍນະ ແມ່ກໍ 2 ນິ້ວໜ້ອຍໜຶ່ງ. ເບື້ອງນັ້ນຈັກແມ່ນບໍ່ແມ່ນ ຊິແມ່ນຕາແມງມຸມບໍ່ ຄືວ່າແຈ້ງໆ ບໍ່ແມ່ນຕິ ຊິແມ່ນຕາແມງມຸມຫຼາຍກວ່າເນາະ. ລອງຍິງເບິ່ງວ່າ ບໍ່ແມ່ນເນາະ ຕາແມງມຸມ. ບໍ່ມີລະ ໂຕດຽວນີ້ ໜອງນີ້ນະ. ໂອ້ ຢູ່ພຸ້ນກາງນ້ຳພຸ້ນ ລອງໃສ່ເບິ່ງ ເປີ ລິບລະ ຈະຄືນມາເອົາມັນນະ. ຈອບເອົາກໍໄດ້ ມັນກາງນ້ຳນະ ມັນສ່ວນຫຼາຍມັນຍິງແລ້ວມັນບໍ່ຢາກໄດ້. ຢູ່ຝັ່ງໄທນີ້ ແຕ່ວ່ານ້ຳຕື້ນນະ ໂຕນີ້ນະ. ຈື່ຍັງມີໂຕໜຶ່ງ ຢູ່ບ່ອນລະ ໄປເບິ່ງໂຕນັ້ນກ່ອນ ໂຕເຮົາຍິງເບິ່ງນະ. ມັນຍິງຊ້ຳຢູ່ນີ້ນະ ໄປໃສລະ ລິບລະບໍ່ຈັກ. ໂອ້ຍ ງານໄປເອົາພຸ້ນ ກໍມີໜູພຸກເນາະ ມັນຂີ້ບັກໃຫຍ່ໆ ຢູ່ນີ້ນະ. ໂອ້ຍ ຊິເຫັນບໍ່ເນາະ ບາດນີ້ເນາະ. ໂຕໜຶ່ງຢູ່ເບື້ອງນັ້ນພຸ້ນ ແຕ່ວ່າໂຕເຮົາຍິງຫັ້ນບໍ່ເຫັນເນາະ. ລົງໄປເບິ່ງກ່ອນ ໂທລະສັບເອົາໄວ້ເທິງເນາະ ຈັກໜ້ອຍຕົກນ້ຳ. ນີ້ເນາະ ໃຫຍ່ເຕີບ ຍິງສອດພຸ້ນລະ ແຕ່ວ່າບໍ່ຢູ່. ຢັນໜີໄດ້ເສີຍ. ລັອກແອວດີໆ ມັນຍັງຢູ່ ຍັງອີກສອງໂຕເນາະ ຢູ່ຕົງນັ້ນ. ພະຍາຍາມເອົາມັນໄດ້ ແຕ່ວ່າໂຕເຮົາຍິງມັນບໍ່ເຫັນຂຶ້ນເນາະ. ມັນຊິຕາຍຢູ່ພື້ນນ້ຳເລີຍບໍ່ຈັກ. ສີ່ຫ້າໂຕແລ້ວ. ໂຕນັ້ນແມ່ນບໍ່? ຢູ່ໃນປ່າເລິກໆ. ໂອ້ ຫຍ້າໄຊບາດຂາເວີຍ. ໂອ້ ຊິໄດ້ເອົາລຳໂພງມາຕໍ່ ຫົວຄຸກ ຫົວຂວດ ຫົວຄຸກນີ້. ຈັກແມ່ນບໍ່ແມ່ນເນາະ ເຮົາຍິງຢູ່ເບື້ອງນັ້ນ. ມັນເດືອນແຈ້ງເນາະ ຕາມັນຄ້າຍໆກັບຕາແມງມຸມນີ້. ຍິງສອງບາດເນາະ ຍິງຫັ້ນບາດໜຶ່ງ ແລ້ວກໍຢູ່ບ່ອນນັ້ນບາດໜຶ່ງເນາະ ໃກ້ໆກັນນີ້ ນີ້ກັບຫັ້ນເນາະ. ຈື່ບ່ອນບໍ່ນີ້ຊິໄປ. ໂອ້ຍ ຫຍ້າໄຊຫຼາຍຂະໜາດ ບາດຂາເວີຍ. ອັນນີ້ບໍ່ເຫັນເນາະ ໄປລອງນຳເບິ່ງເນາະ ຊິແມ່ນບໍ່. ເລິກເນາະທາງນັ້ນນະ ໄປຊອກມັນກໍບໍ່ເຫັນຊ້ຳນະ. ຢ້ານບໍ່ແມ່ນເນາະ ຕາເຂົາຄືໆ ຊື່ໆ ສອງບາດເນາະ ຍິງ ຢ້ານບໍ່ແມ່ນນະ. ໂອ້ ເຂດນີ້ມີໜູພຸກເນາະ ຄືວ່າບໍ່ມີເວີຍ. ໄປຢູ່ແຖວໃດວະ? ມີຮູນີ້ເອົາອັນນັ້ນມາຫ້າງເອົາເນາະ ກັບດັກມາຫ້າງເອົາໄປລ້ຽງເນາະ. ບໍ່ເຫັນເນາະ ໂຕເຮົາຍິງໂຕນັ້ນກໍບໍ່ຂຶ້ນເລີຍ. ມັນຂຶ້ນແຕ່ວ່າເຮົາບໍ່ເຫັນມັນບໍ່ຈັກ ມັນບໍ່ສູ້ໄຟແລ້ວ ມັນເຈັບແລ້ວເນາະ. ຍິງໂຕໜຶ່ງ ມີສຽງກົບຮ້ອງຢູ່ກາງນາ ເຂົາເຈົ້າປ່ອຍນ້ຳເຂົ້ານາລະ. ບໍ່ໄດ້ເອົາ MP3 ມາເນາະ ຄັນເອົາ MP3 ມາ ມາຕໍ່ກົບຕໍ່ໜູພຸກກັບສຽງເຮົາໂຫຼດໄປເບິດແລ້ວ. ເອົາໄປເບິ່ງໂຕພຸ້ນກ່ອນເນາະ ຈັ່ງຄືນມາ. ດຽວນີ້ເບິ່ງໂມງກ່ອນ 10 ໂມງຍັງເນາະ. ຍິງຢູ່ແຄມໜອງອີກໂຕໜຶ່ງເນາະ ໂດດລົງນ້ຳລະ. ໂອ້ຍ ຢູ່ແບບນີ້ບໍ່ໄດ້ເລີຍ ຄັນຢູ່ຍ່າງເທິງແນວນີ້ໂອເຄເນາະ. ກ້ອງໂຕນີ້ເຮົາກໍບໍ່ທັນລຶ້ງປານໃດເນາະ ເພາະວ່າມັນປືນເຮົາເນາະ ຂອງເຂົາເຈົ້າເອົາມາສ້ອມຊື່ໆ. ເຮົາຍິງປະມານສອງສາມເທື່ອກໍຊິໂອເຄຢູ່. ນີ້ເຮົາບໍ່ໄດ້ລອງກ້ອງ ເຮົາຕັ້ງແລ້ວກໍມາເລີຍເນາະ. ລອງແຕ່ລະໄລຍະເຮົາຈຶ່ງຮູ້ເນາະ ເຮົາຍິງມໍ່ໆ ແລ້ວຍິງ 4-5 ແມັດນີ້ເຮົາບໍ່ຮູ້ກະເນາະ. ຍິງຢູ່ນີ້ເນາະ ໂຕນລົງພຸ້ນລະ ຖືກລະ ແຕ່ວ່າບໍ່ຢູ່ເນາະ. ຍິງຢູ່ຟາກເບິ່ງນັ້ນ ຢູ່ບໍ່? ໂອ້ ມີອີກໂຕໜຶ່ງເນາະ ຍິງໂຕນີ້ກ່ອນ. ຊິຈື່ບ່ອນບໍ່ເນາະ ບາດນີ້ນະ. ຍິງແລະເນາະ ໂຕນີ້ກໍຊິຢູ່ບໍ່? ລອງເບິ່ງກ່ອນ. ມັນບໍ່ຢູ່ຝັ່ງ ມັນຢູ່ນ້ຳເລີຍ. ຫຼາຍ ໂອ້ຍ ເກືອບລົ້ມ. ມັນຢູ່ນ້ຳນະ ບໍ່ຢາກໄດ້ເນາະ. ບໍ່ເຫັນໃຊ່ໄໝ? ຄືລະໂຕນີ້ ໂຕນີ້ກ່ອນ. ໂຕນີ້ກໍບໍ່ເຫັນຄືກັນ. ໂອ້ຍ ແລ້ວ ມັນຢູ່ໃນນ້ຳໃນນີ້ຍາກແຫຼະ ງົມກໍຈັກຊິງົມແນວໃດ ບໍ່ເຫັນນະ. ໄປຟັງໃຜເດ້ ໂອ້ ສອງບາດ ບໍ່ໄດ້ຈັກໂຕ. ມື້ອື່ນພຸ້ນລະມັນຍັງຟູເນາະ ຕອນສວຍພຸ້ນແຫຼະ. ໂອ້ ພຸ້ນໂຕໜຶ່ງ ເທິງເບື້ອງນັ້ນເນາະ. ອັນນີ້ມີບໍ່? ບໍ່ມີເນາະ. ເສຍ 2 ບາດ ຢູ່ໃກ້ໆກັນນີ້. ໂອ້ ກົບມັນກໍມັກມ່ວນເນາະ ຢູ່ໃກ້ໆເພິ່ນເຂົາເຈົ້າຮ້ອງເພງນີ້. ໂອ້ ຢູ່ເທິງຫັ້ນ ຈັກຊິຍິງໄດ້ບໍ່? ບໍ່ເຫັນແລ້ວ ຕົວດຽວເນາະ ລອງຍິງເບິ່ງ. ຢູ່ແລ້ວເນາະ ໂອ້ ຂາວໆ ສ່ວນຫຼາຍຍິງໄລຍະກໍປະມານ 10 ແມັດ 5 ແມັດເນາະ ເບິ່ງຟາກໜອງ. ໂຕນີ້ມັນຢູ່ສູງເນາະ ຍິງແລ້ວມັນບໍ່ລົງນ້ຳ. ເບິ່ງຂາວໆ. ຢູ່ບໍ່? ເຂົ້ານີ້ເນາະ ອອກກົ້ນພີ້. ຄັນຢູ່ຖືກແນວນີ້ລະຢູ່ດີ. ໂອ້ ເສຍສອງໂຕເນາະ. ໃສ່ຖົງ ໃສ່ຖົງ. ຫ້າຫົກໂຕແລ້ວເນາະ. ໂອ້ ໂຕນີ້ຍັງບໍ່ຕາຍເດ້. ຍິງບັກຫຼາຍບາດໂຕນີ້ ຍັງບໍ່ຢູ່ເນາະ. ໝານຄືເກົ່າຢູ່ເນາະ ມາບອກໃດກໍຄືເກົ່າ. ສຳຄັນຜູ້ຍິງເນາະ ສີມື. ແຕ່ວ່າພາດຫຼາຍເນາະ ມື້ນີ້ພາດຫຼາຍໂຕເຕີບ. ຍິງຢູ່ຟາກເບິ່ງນັ້ນເນາະ ເຫັນຂາສັກແດວໆໆຢູ່ ແຕ່ວ່າຊິໄດ້ບໍ່ ບໍ່ຮູ້ເນາະ. ໂອ້ຍ ມັນຢູ່ນ້ຳເນາະ ຢູ່ເຄິ່ງນີ້ແຫຼະ ໄຟເຮົາສ່ອງ. ໂອ້ຍເນາະ ແນວໃດວະ ມັນບໍ່ຢູ່ຝັ່ງນະ ມັນຢູ່ນ້ຳນະເນາະ. ຍິງແລ້ວມັນຢັນ ມັນດີ້ນຢູ່ໃນນ້ຳ ແລ້ວກໍໄປໄກເລີຍ ມັນບໍ່ເຫັນ. ນຳເບິ່ງກ່ອນ. ມັນຂຶ້ນມາເທິງ ຊ້ຳມັນກ່ອນ. ໂອ້ ເກືອບບໍ່ໄດ້. ໂອ້ ມັນຖືກສົບນີ້ ມັນດີ້ນຢູ່ ບໍ່ເຂົ້າຫົວແທ້ ບໍ່ຢູ່ເນາະ. ເກືອບບໍ່ໄດ້. ໂອ້ ໂຕນັ້ນຟູຢູ່ພຸ້ນ ໂຕໜຶ່ງ ພຸ້ນອີກໂຕໜຶ່ງ ມັນບໍ່ເຂົ້າຝັ່ງນະ. ຍິງເບິ່ງກ່ອນ. ເຮົາຍິງໄດ້ສາມໂຕເນາະ ໂຕໜຶ່ງຢູ່ນີ້ ໂຕນັ້ນຢູ່ເບື້ອງນັ້ນເນາະ ແລ້ວໂຕນັ້ນຢູ່ພຸ້ນ ຖືກເບິດທຸກໂຕລະ. ໂອ້ຍ ເສຍລ້າເນາະ ຍິງຢູ່ກາງໜອງ ຈົນເນົ່າພຸ້ນລະ ມື້ອື່ນເນາະ ຈັ່ງຊິຟູ. ນີ້ມັນບໍ່ຟູເນາະ. ມັນເສຍລະ ລອງຍິງເບິ່ງ ຄິດວ່າມັນຊິຟູບໍ່ ຍິງຫົວມັນນະ. ມັນຟູນີ້ເອົາໄມ້ເຄ່ຍໄດ້ຢູ່. ໂຕນັ້ນຢູ່ງາໄມ້ຫັ້ນນະ ຄິດວ່າມັນຊິຄ້າງ ມັນກໍບໍ່ຄ້າງ. ດິບເລີຍ. ເບິ່ງໂຕເບື້ອງນັ້ນ ນີ້ນະ ມັນຢູ່ກາງໄມ້ຫັ້ນນະ ກາງໄມ້ຫັ້ນ ຄືວ່າມັນຊິຄ້າງຢູ່ກາງໄມ້ຫັ້ນ ບໍ່ຄ້າງ. ທ້ອງມັນ ໄຂ່ມັນເນົ່າ ຈຶ່ງຟູເນາະ ອື່ນປະມານສວຍໆພຸ້ນແຫຼະ. ຖ້າມັນເຂົ້າຝັ່ງ ມັນບໍ່ເຂົ້າຈັກເທື່ອ. ໂອ້ ມັນງອຍຢູ່ນີ້ນະເນາະ ງອຍນີ້ຄືວ່າມັນຊິຢູ່ ງອຍຢູ່ໄມ້ນະ. ໂຕນີ້ກໍບໍ່ມໍ່ຝັ່ງນີ້ ມັນກໍບໍ່ ໂອ້ ຟູແທ້ພຸ້ນ. ເອີຍ ໂຕນ້ອຍເນາະ ໂຕເທົ່າ 2 ນິ້ວນະ ບໍ່ທໍ່ຊ້ຳ. ໂອ້ຍ ບໍ່ຕາຍຊ້ຳນະ ເຈັບແລ້ວ ເສຍແລ້ວ ໄປແລ້ວ. ຫຼາຍໂຕຢູ່ໜອງນີ້ນະ ແຕ່ວ່າມັນບໍ່ເຂົ້າຝັ່ງ. ຍັງບໍ່ຟູປານນີ້. ໂຕນີ້ດິ ບໍ່ເຫັນ ມັນບໍ່ຖືກບໍ່ ຫຼືແນວໃດ? ບໍ່ເຫັນໂຕເລີຍ ເຫັນແຕ່ໂຕນ້ອຍໂຕດຽວ. ໂອ້ ເຫັນຕາຟູຂຶ້ນອີກແລ້ວ ຊ້ຳມັນອີກບໍ່? ຟູແລ້ວ ລອງຍິງອີກບາດໜຶ່ງເນາະ. ລິບກ່ອນຊ້ຳນະ ບໍ່ທັນໄດ້ ບໍ່ໄດ້ເຂົ້າລຳກ້ອງ ລືມ. ມັນມີເຊບ ເຮົາເຂົ້າເຊບໄວ້ກໍໄດ້ນະ ແຕ່ເຮົາລືມ ລິບກ່ອນ ຖ້າມັນເຂົ້າມາຝັ່ງກ່ອນ. ມອດໄຟດັກມັນຢູ່ນີ້ນະ ດັກຖ້າມັນ. ຂຶ້ນພຸ້ນແລ້ວວະ. ໂອ້ ພຸ້ນແຄມຝັ່ງໂຕນັ້ນເນາະ. ແມ່ນແທ້ເນາະ ຫາບັນກາຍກ່ອນ ຊົ່ວເລີຍ ຕົ້ນນີ້ແຫຼະເນາະ. ແມ່ນຊ້ຳເນາະ ເບື້ອງນັ້ນມັນຕາແມງມຸມເນາະ ມັນມາຂຶ້ນຢູ່ນີ້ແຫຼະນີ້. ບໍ່ຢາກຍິງມັນນະ ມັນຢູ່ກາງໜອງພຸ້ນນະ ຍິງກໍເອົາບໍ່ໄດ້ເນາະ. ເອົາມັນເຂົ້າມາຝັ່ງກ່ອນ. ມື້ນີ້ກໍຄິດວ່າຊິບໍ່ມາແລ້ວເນາະ ເມື່ອຍເດ້ ເຮັດວຽກເຮືອນເນາະ. ນີ້ເຂົາເຈົ້າເອົາດິນມາເຂົ້າເຮືອນລົດໜຶ່ງ ສະດິນ ເມື່ອຍເດ້ ເມື່ອຍວ່າມາ ຍັງມາເລາະກ້ານເສີຍ ຄິດວ່າຊິບໍ່ມາແລ້ວ. ເດືອນກໍແຈ້ງໆເນາະ 14 ຄ່ຳເນາະ ອື່ນກໍວັນສິນ. ມາຟູມາໃນນີ້ອີກແລ້ວ. ໂອ້ຍ ບໍ່ຢາກຍິງມັນນະ ໂຕນີ້ນະ ລິບເອົາ ລິບຂຶ້ນລິບລົງຢູ່. ມື້ອື່ນມັນແຮ່ງຊິເດືອນແຈ້ງກວ່ານີ້ເນາະ ເລີຍຕັດສິນໃຈວ່າມາມື້ນີ້. ຕອນແລງອະ ຟ້າຮ້ອງບັກແຮງເນາະ ຄືວ່າຝົນຊິຕົກແຫຼະ ຟ້າຮ້ອງຟ້າເຫຼື້ອມແຮງ. ແລ້ວກໍພັກວຽກມາສອງມື້ນີ້ ມາກໍມາເລັ່ງເຮັດວຽກເຮືອນ ບໍ່ແລ້ວ ເຮັດໂຄງ ເຮັດຫຼັງຄາເນາະ ມຸງຫຼັງຄາ ມຸງແຜ່ນອາລູຊິງ ເຮັດເອງເນາະ ໝູ່ມາຊ່ວຍ ຍັງໜ້ອຍໜຶ່ງເນາະ ຍັງບໍ່ແລ້ວ ທາງໜ້າແລ້ວເບິດແລ້ວ ຍັງທາງຫຼັງ. ໂອ້ຍ ກົບນ້ອຍນະໂຕນີ້ເນາະ ໂຕໃຫຍ່ກວ່າມືໜຶ່ງ ເບິ່ງຕາເນາະ ຕານ້ອຍໆນະ. ຊຸມນັ້ນໜ້າຈະຖືກເບິດແລ້ວເນາະ ບໍ່ຟູ ບໍ່ເຫັນຂຶ້ນ. ໂຕນີ້ເຈັບເນາະ. ບໍ່ເຫັນຂຶ້ນລະ ຊິລອງຍິງອີກບາດໜຶ່ງ ມັນບໍ່ລິບຈັກເທື່ອ. ຍິງຢູ່ເບື້ອງນັ້ນອີກໂຕໜຶ່ງ ບໍ່ຢູ່ຕິ. ລອງໄປເບິ່ງກ່ອນ. ຄືວ່າມັນຢູ່ໃນນ້ຳນະ ໂຕນັ້ນກໍຍິງລະ ກໍປະຢັດລົມຢູ່ເນາະ ມັນຍິງເບິດຫຼາຍແມັກເຕີບລະ. ປືນໂຕນີ້ເຊັກລະອຽດແລ້ວເນາະ ນັອດນີ້ເຮົາກໍປ່ຽນໃຫ້ໃໝ່ເບິດນີ້ ທັງພື້ນນີ້. ນັອດເຂົາເຈົ້າເຮັດມາລຸຍເບິດເນາະ ປ່ຽນນັອດໃໝ່ໃສ່ໃຫ້ ເຊັກໃໝ່ ໄກ່ມັນເກາະບໍ່ລັນ ຫ້າງບໍ່ຢູ່ເນາະ ຫ້າງບໍ່ຢູ່ ເຮົາກໍເຊັກຄືນໃໝ່ເບິດ. ປ່ຽນໂອລິງ ຊຸດວາວມັນເນາະ ເລັກຄູເລເຕີມັນ ບໍ່ເຫັນ ໂອ້ ຍາກ ມັນບໍ່ເຂົ້າຟັງ. ມັນຢູ່ນີ້ນະ ຈົມໝົດແລ້ວ ເກີດກໍໄດ້. ແຕ່ຕົວນ້ອຍແຫຼະເນາະ ຢ່າລະ ມັນກະເລິກເຕີບແລ້ວ ຊິໄປເບິ່ງທາງອັນນັ້ນພຸ້ນນະ ທາງເບື້ອງນັ້ນ ໜອງສອງໜອງນັ້ນ. ມັນບໍ່ເຫັນລະ ມັນມີແຕ່ຕົວນ້ອຍແລ້ວ ມື້ໜ້າເຮົາຈັ່ງຊິມາເອົາໃໝ່. ມາໜອງນີ້ພຸ້ນ ຕົວນັ້ນຂຶ້ນຢູ່ເທິງພຸ້ນ ບໍ່ຢູ່ຕ່ຳລະພຸ້ນ ເທິງຕະຝັ່ງພຸ້ນ. ໂອ້ ໄກເຕີບເດ້ ຍິງ 15 ແມັດເລີຍ ກາຍນະ. ກ້ອງເຮົາໃສ່ 15 ແມັດເນາະ ເປັນດິສຄັຟເວີຣີນະ ຕົວນີ້. ຄັນເຮົາຕັ້ງໃສ່ 20 30 ແລ້ວມັນຈະມົວເນາະ ປັບຫຼາ 15 ເນາະ ໃສ່ ລອງຍິງເບິ່ງ ພຸ້ນ ໄກໆ ໄກເຕີບ ບໍ່ມີບ່ອນກາຍຊິເລີຍ ລອງຍິງມັນກ່ອນເນາະ. ຖືກແລ້ວ ແຕ່ວ່າໂດດລົງປ່າຫຍ້າ ມັນບ່ອນໃດລະບາດນີ້ ບໍ່ຈື່ບ່ອນລະ. ໂດດລົງປ່າຫຍ້ານີ້ ປ່າຫຍ້າພື້ນ ໂອ້ຍ ບໍ່ຈື່ບ່ອນເວີຍ ຢູ່ ມັນບໍ່ໄດ້ຊ້ຳ ມັນສຽງຖືກແລ້ວ ແຕ່ມັນຢັນ. ໂອ້ຍ ບໍ່ຄືແລ້ວ. ແລ້ວ ແລ້ວ ເສຍຫຼາຍໂຕໂພດ ຢັນລົງປ່າຫຍ້າເນາະ ບໍ່ລົງນ້ຳ. ເຮົາບໍ່ໄດ້ຍິນສຽງລົງນ້ຳ ເຫັນແຕ່ປ່າຫຍ້າເໜັງໆ. ເອີ ໃສລະບາດ ຢູ່ເທິງນີ້ແຫຼະເນາະ ເທິງມັນຍິງ ມັນໂດດລົງມາເລີຍ. ໄປກິນມັນແລ້ວນັ້ນ. ໂອ້ ໄກປານນີ້ມັນກໍຍັງໂດດໄດ້. ຕ້ອງສຽງລຳບັບ ແຕ່ວ່າໂດດ ຕົວໃໝ່ກໍບໍ່ຄືແລ້ວຕົວນີ້. ຈະມາຈອບເບິ່ງອີກບາດໜຶ່ງເນາະ ຊິໄດ້ລົງໄປກາງນາໄດ້ບໍ່? ຟັງສຽງກົບຄືຮ້ອງຫຼາຍ. ຄືເດືອນນີ້ນະ ມັນແຈ້ງໂພດ. ໂອ້ ບໍ່ຢູ່ ຍິງຢູ່ເບື້ອງນັ້ນ ປະມານ 10 ປາຍແມັດນີ້ແຫຼະ 14 15 ແມັດ. ຍິງຢູ່ເບື້ອງນັ້ນເນາະ ຈັກແມ່ນໂຕຫຍັງ ມັນໜູແລ້ວມັນກົບ ແຕ່ວ່າມັນຢູ່ຍ່ານເທິງພຸ້ນເນາະ ສອນໜູພຸກ ແຕ່ວ່າເຫັນຕາຄ້າຍໆຄືກົບເນາະ ຢູ່ຍ່ານເທິງພຸ້ນນະ. ລອງເບິ່ງເນາະ ໄປຈອບເບິ່ງ ແມ່ນບໍ່? ໂອ້ ເປັນກົບເນາະ ໂຕມັນ ໂອ້ ບໍ່ຢູ່ເດ້ນີ້. ໂອ້ ຖືກດາດໆ ໂອ້ ອອກມາຈາກຮູນີ້ເນາະ. ໂອ້ຍ ຕາຍ ເກືອບພາດອີກ ໃຫຍ່ເດ້ເນາະ. ໂອ້ ສອນໜູພຸກ ແຕ່ວ່າແນມມາພັດເຫັນຕາ ຄືວ່າແມ່ນໜູພຸກເວີຍ ແຕ່ວ່າມັນຕາຂາວໆ ຄືຕາກົບວ່າແລ້ວ. ແມ່ນເນາະ. ລົງອອກຈາກໜອງມາເນາະ ມາລົງມາກາງນາພີ້ ລອງເບິ່ງ ຫ້ວຍກາງນາ ລອງເບິ່ງມັນຊິມີບໍ່. ດຽວນີ້ບໍ່ມີນ້ຳ ບໍ່ມີຫຍັງ. ເລາະເບິ່ງຫ້ວຍພຸ້ນເນາະ ຊອກເບິ່ງໜູມັນບໍ່ອອກໄວ້ຍາມນີ້ນະ. ໄດ້ເອົາ M23 ມາຕໍ່ລອງເບິ່ງ. ຍິງປານິນເນາະ ເຂົ້າຫົວ ປານິນທຳມະຊາດ. ເລາະມາດົນເຕີບແລ້ວບໍ່ເຫັນຈັກໂຕເນາະ. ທຳມະດາມັນໜ້າຈະມີນະ ຢູ່ໃນຫ້ວຍແຖວນີ້ ກົບ. ສ່ວນຫຼາຍມັນຮ້ອງ ມັນຈະຢູ່ໃນຮູນີ້ ກາງນາ. ເອົາ M23 ມາຕໍ່ ແລ້ວກໍສຽມມາຂຸດເອົາໄດ້. ເອົາເລາະໆໄປອີກເບິ່ງກ່ອນ. ເຫັນປາໂຕໜຶ່ງ ຍິງປາແລ້ວ. ຄືນມາໜອງພີ້ນະ ຍິງຫັ້ນບາດໜຶ່ງ ຢູ່ນີ້ຖືວ່າຖືກແລ້ວນະ. ບໍ່ເຫັນເໜັງໄປທາງໃດແລ້ວ ຈື່ບ່ອນບໍ່ ເຄິ່ງ ຄືວ່າຢູ່ເຄິ່ງນັ້ນນະ. ມັນລົງ ມັນຢູ່ນ້ຳນະ ມັນບໍ່ຢູ່ເທິງ. ຂ້າມໄປມັນຈື່ບ່ອນບໍ່. ຈື່ ລອງເບິ່ງ. ຈື່ບ່ອນໄດ້ແທ້ນະ ບໍລິເວນເດ້. ຈົມລົງນ້ຳແລ້ວມັນກໍແລ້ວແລ້ວເດ້. ຟູຢູ່ກໍຍັງໄຄນະ. ຂ້າມມາແຕ່ເບື້ອງນັ້ນມາ ໄປຈື່ບ່ອນ ກາຍຍິງຫັ້ນນະ. ຖືກແລ້ວຍິງນະ ແຕ່ວ່າມັນຈື່ບ່ອນມັນນະ ຄືນນະນະ. ໂອ້ ນີ້ເຫັນລະ. ໂອ້ ເປັນແນວນີ້. ນີ້ ຈົມຢູ່ໃນນ້ຳພຸ້ນ. ລ້າງມືກ່ອນ. ແຕ້ມໜຶ່ງເນາະ. 11 ໂມງປາຍແລ້ວຕອນນີ້. ບໍ່ເຫັນມີແລ້ວ ຊອກບໍ່ເຫັນແລ້ວນະ ມັນເດິກແລ້ວ ຫຼືວ່າມັນເບິດບໍ່ ຫຼືແນວໃດ ຍິງ. ແຕ່ວ່າເຮົາໄປເທິງ ເຮົາຈັ່ງຊິໃຫ້ເບິ່ງເນາະ ຜົນງານມັນມີໂຕບໍ່ຕາຍເດ້ ມັນຢັນຖົງຢາງຂາດ ຢ້ານມັນອອກແລ້ວປານນັ້ນນະ. ເອົາໃສ່ຖົງເສື້ອ ເປື້ອນໝົດເນາະ ປຽກເບິດ. ເຮືອນເຮົາຈັ່ງຊິໃຫ້ເບິ່ງ. ໂອເຄເນາະ ມື້ນີ້ເອົາສ່ຳນີ້ 11 ໂມງຊິເຄິ່ງລະ. ໄປເບິ່ງຜົນງານຢູ່ເຮືອນເນາະ. ຜົນງານເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າໂຕເນາະ. ເສຍຫຼາຍໂຕເຕີບ. ລົມຍັງ 1,000 ປາຍເນາະ ປາຍກັບ 2,000 ປະມານນີ້ນະ. ມັກຖືວ່າໝານຢູ່ ເສຍແຕ່ທ້າຍນະ ໂຕນີ້ນະ ມັນທ້າຍມັນຈະຄອນ. ເອົາ ຂໍຈົບຄລິບພຽງເທົ່ານີ້ເນາະ.